ມັນເປັນຂອງປອມ. ມັນໃສ່ພລາສຕິກແລ້ວມັນເປັນຂອງປອມ. ແມ່ນບໍ່? ເພິ່ນບອກເອງບໍ່? ຂ້ອຍມາແຕ່ຮ້ານຄຳດຽວນີ້. ດຽວໃຫ້ເບິ່ງນຳກັນກໍໄດ້ເນາະ. ໂດຍ. ຈັ່ງໃດທຸກຄົນ ມັນເປັນຂອງປອມ ມາແຕ່ຮ້ານຄຳດຽວນີ້. ໂດຍ. ປ້າຈຳທູເບິ່ງເນາະ. ຄວາມຮູ້ສຶກ ແຕ່ວ່າ ຕົກໃຈຫຼາຍເຕີບເນາະ. ຄວາມຮູ້ສຶກ ເຂົ້າໃຈຄວາມຮູ້ສຶກເນາະ. ໂດຍ. ຄືຄັນວ່າບໍ່ມີກໍຄືແບບໃຫ້ບອກຕົງໆເນາະ. ບໍ່ມີຕົງໆ ບໍ່ໄດ້ກໍບໍ່ໄດ້. ໂດຍ. ບໍ່ໄດ້ເຮົາກໍຍັງຍອມຮັບເນາະ. ໂດຍ. ກໍຍ້ອນມັກ ເຮົາບໍ່ມັກຕົວະເນາະ ບໍ່ໄດ້ ໄດ້ ບ່າວໄທມາແຕ່ງສາວລາວ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ກະຊິເຫັນບ່ອຍໆເນາະ ກະເປັນສິ່ງທີ່ດີຫັ້ນແຫຼະພີ່ນ້ອງ. ຄວາມຮັກມັນບໍ່ມີພົມແດນຢູ່ແລ້ວຫັ້ນນະ ເຖິງຊິເປັນຄົນໄທ ເຖິງຊິເປັນຄົນລາວ ເຮົາກະມີຫົວໃຈທີ່ຮັກກັນຫັ້ນນະພີ່ນ້ອງ. ກະມັນເປັນສິ່ງທີ່ບໍ່ຜິດນະ ເປັນສິ່ງທີ່ຖືກຕ້ອງຫັ້ນແຫຼະ. ແຕ່ການທີ່ເຮົາແບບວ່າມາຂໍມາອີ່ຫຍັງກັນ ເຮົາກໍຕ້ອງຢູ່ໃນກົດໝາຍອີ່ຫຍັງປະມານນີ້. ຄືຢ່າງເຄສນີ້ກະຄືທາງນາຍບ້ານ ທາງຜູ້ໃຫຍ່ໄດ້ຮັບຮູ້ແລ້ວວ່າ ທາງບ່າວໄທນະມາຂໍສາວລາວ ກະເອົາທອງມາໝັ້ນອີ່ຫຍັງແບບນີ້ເນາະ. ບາດສຸດທ້າຍແລ້ວກະທາງສາວລາວເພິ່ນກະໄປພິສູດເບິ່ງຫັ້ນແຫຼະວ່າ ອາດຊິໄປເຊັກເບິ່ງຢູ່ໃນອັນຮ້ານທອງ ຫຼືວ່ານຳທອງນີ້ໄປຂາຍຫັ້ນນະພີ່ນ້ອງ. ສຸດທ້າຍແລ້ວທາງຮ້ານທອງເພິ່ນກະບອກມາວ່າທອງນີ້ຫະບໍ່ແມ່ນຂອງແທ້ ເປັນຂອງປອມວ່າຊັ້ນ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຍາມມື້ແລງເນາະ. ມື້ນີ້ສາວຫຼ້າກໍບໍ່ໄດ້ຖ່າຍຄລິບເນາະພີ່ນ້ອງ ເນື່ອງຈາກວ່າໄປຫາໜໍ່ໄມ້ ໄປຫາໜໍ່ໄມ້ຕອນເຊົ້າ ໄປຕອນ 10 ໂມງຫັ້ນແຫຼະ ບໍ່ແມ່ນເຊົ້າດອກພີ່ນ້ອງ ຈົນຮອດບ່າຍ 3 ກັບມາແລ້ວກໍມາກິນເຂົ້າເນາະ. ກິນເຂົ້າກິນນ້ຳເສັດແລ້ວກໍພາກັນໄປຕະຫຼາດເນາະ. ໄປຕະຫຼາດແລ້ວ ແລ້ວວ່າກັບມາແຕ່ຕະຫຼາດກໍໄປເຈີຍາດເພິ່ນລົດລົ້ມເນາະພີ່ນ້ອງ. ຂີ່ມໍເຕີໄຊມາແລ້ວກໍລົດລົ້ມ ເປັນພໍ່ເຖົ້ານີ້ແຫຼະພີ່ນ້ອງ ເປັນພໍ່ເຖົ້າຂອງສາວຫຼ້າ ກໍເລີຍພາເພິ່ນໄປໂຮງບານເນາະ. ມາອີກທີໜຶ່ງຈົນວ່າ 5 ໂມງກວ່າແລ້ວ ມາຈາກໂຮງບານ ພາເພິ່ນໄປໂຮງບານ ພາເພິ່ນໄປຫາໝໍ. ຕອນນີ້ກະອາການກະປອດໄພແລ້ວພີ່ນ້ອງ. ຄົນເຖົ້າເນາະ ຂັບລົດແລ້ວກະວູບຫັ້ນແຫຼະພີ່ນ້ອງ. ຕອນນີ້ກະຢູ່ໃນຄວາມດູແລຂອງແພດຂອງໝໍເປັນທີ່ຮຽບຮ້ອຍເນາະ. ສາວຫຼ້າກະເລີຍບອກເພິ່ນວ່າ ດຽວກັບກ່ອນເດີ ຖ້າຫາກວ່າມີອີ່ຫຍັງກະໃຫ້ໂທມາເດີ ວ່າຊັ້ນ. ສາວຫຼ້າບອກເພິ່ນ ເພິ່ນກໍເລີຍວ່າ ໂອເຄ ໂອເຄ ວ່າຊັ້ນ. ສາວຫຼ້າກໍເລີຍກັບມາ ກັບມາແລ້ວກໍເລີຍຊິມາປອກໜໍ່ໄມ້ນີ້ພີ່ນ້ອງ. ສາວຫຼ້າໄປຫາໜໍ່ໄມ້ມາ ນີ້ ໄດ້ບັກຫຼາຍເລີຍ. ສ່ວນນີ້ສາວຫຼ້າຊິໜຶ້ງເນາະ ແລ້ວກໍອີກສ່ວນໜຶ່ງສາວຫຼ້າຊິແກງກິນຍາມມື້ແລງ. ທີແລກວ່າຊິມາແກງກິນຕອນທ່ຽງບໍ່ທັນເນາະ ກໍເລີຍວ່າແກງກິນຕອນເຢັນແຊບໆດີກວ່າ. ຕອນນີ້ກໍໃຫ້ພໍ່ປາຕີ້ເພິ່ນດັງໄຟ ເພິ່ນໄປເກືອໄກ່ມາແລ້ວ ກໍເລີຍໃຫ້ເພິ່ນດັງໄຟ ຊິຕຽມຕົ້ມໜໍ່ໄມ້ເນາະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີຄລິບກ່ຽວກັບຄູ່ຮັກໄທລາວມານຳສະເໜີພີ່ນ້ອງອີກແລ້ວເນາະ. ບອກເລີຍວ່າຄລິບນີ້ນີ້ກໍເປັນກະແສແຮງອີ່ຫຼີເດ້ໃນໂລກໂຊຊຽວ ບໍ່ວ່າຊິເປັນຄົນໄທຄົນລາວກໍພາກັນແບບແຊຄລິບນີ້ຫັ້ນນະພີ່ນ້ອງ. ກ່ຽວກັບໜຸ່ມອຸດອນ ເອົາທອງຄຳປອມໄປໝັ້ນສາວລາວເນາະພີ່ນ້ອງ. ສາວລາວກໍໂອ້ໂຫ ໃນຂະນະທີ່ອັນໜຸ່ມອຸດອນສວມສ້ອຍໃຫ້ກໍແບບຍິ້ມແບບແກ້ມປິຫັ້ນນະພີ່ນ້ອງ ແບບດີໃຈເນາະພີ່ນ້ອງເນາະ. ຕາມທີ່ສາວຫຼ້າເບິ່ງໃນຄລິບຫັ້ນນະ ທາງໜຸ່ມອຸດອນກໍໂອ້ໂຫ ໃຈໃຫຍ່ຂະໜາດເລີຍ ແບບວ່າໃຈປາໃຈປ້ຳເນາະ. ຊື້ທອງຄຳມາໝັ້ນສາວລາວນະ ສາວລາວກໍໂອ້ໂຫ ດີໃຈເນາະ. ບໍ່ມີໃຜບໍ່ດີໃຈດອກພີ່ນ້ອງ ລາຄາທອງຄຳທຸກມື້ນີ້ 1 ບາດນະ 70,000 ກວ່າບາດ ໃຜຊິບໍ່ດີໃຈເນາະ. ຜູ້ບ່າວເອົາທອງຄຳມາໝັ້ນ ກະສື່ເຖິງຄວາມຮັກຫັ້ນນະ ຄວາມເອັນດູ ແບບວ່າມາໝັ້ນມາໝາຍ ມີອັນສິ່ງຂອງແທນໃຈ ກໍຄືທອງຄຳ ກໍເປັນສິ່ງທີ່ແບບມີມູນລະຄ່າເນາະພີ່ນ້ອງ. ສາວລາວກໍໂອ້ໂຫ ຖ່າຍຄລິບລົງໂຊຊຽວເນາະພີ່ນ້ອງ ກ່ຽວກັບເຫດການທີ່ເກີດຂຶ້ນຫັ້ນນະ. ພໍຜ່ານໄປພີ່ນ້ອງຈ໋າ ກະຫຼາຍຄົນກະທັກທ້ວງຫັ້ນແຫຼະ ມັນແມ່ນຂອງແທ້ບໍ່ນໍວ່າຊັ້ນ ບໍ່ແມ່ນເປັນຂອງປອມບໍ່ນໍວ່າຊັ້ນ ເພາະວ່າສີມັນຄືແບບແປກໆວ່າຊັ້ນ. ທອງໄທກະເປັນແບບບໍ່ຄືທອງລາວກະຈິງຢູ່ ແຕ່ສີມັນບໍ່ໜ້າຊິແປກຊິພ້ຽນຂະໜາດນັ້ນວ່າຊັ້ນ. ທາງສາວລາວກະທົນກະແສບໍ່ໄຫວ ກະເລີຍວ່າເອົາໄປເຊັກຢູ່ຮ້ານທອງເນາະພີ່ນ້ອງ. ພໍໄປເຊັກຢູ່ຮ້ານທອງປຸບ ທາງອັນຮ້ານທອງກໍບອກວ່າບໍ່ແມ່ນທອງແທ້ເດີ ເປັນທອງປອມວ່າຊັ້ນ. ທອງໄທນະພີ່ນ້ອງ ຢູ່ປະເທດລາວເຂົາເຈົ້າກໍຮັບຊື້ປົກກະຕິ ແລ້ວກໍຮັບເຊັກປົກກະຕິເນາະພີ່ນ້ອງ ກໍຄືແບບວ່າແບບດຽວກັບທອງລາວເລີຍ. ບັດສຸດທ້າຍແລ້ວ ຊາວລາວກະເສຍໃຈເນາະ ອອກມານັ່ງຮ້ອງໄຫ້ ບອກເລີຍວ່າເປັນສິ່ງທີ່ແບບເສຍໃຈແຮງອີ່ຫຼີ ເສຍຄວາມຮູ້ສຶກອີ່ຫຼີຫັ້ນນະ. ຖ້າຫາກວ່າບໍ່ມີກໍຄືບໍ່ບອກກັນແຕ່ແລກ ເປັນຫຍັງຕ້ອງເອົາຂອງປອມມາໝັ້ນອີ່ຫຍັງປະມານນີ້. ຮະ ມາພີ່ນ້ອງ ເຮົາມາຕໍ່ກັນເນາະ. ບາງຢ່າງນີ້ນ້າສາວຫຼ້າເພິ່ນມາຫາ ສາວຫຼ້າກໍເລີຍປິດຄລິບໄປກ່ອນເນາະ. ບາດທີນີ້ກໍເລີຍມາຕໍ່ກັນຢູ່ຂ້າງບົນ ເພາະວ່າຂ້າງລ່າງກໍມືດແລ້ວນະພີ່ນ້ອງ ກໍເລີຍຂຶ້ນມາຖ່າຍຄລິບຢູ່ຂ້າງບົນເນາະ. ທາງສາວລາວເພິ່ນກໍຮ້ອງໄຫ້ຫັ້ນແຫຼະພີ່ນ້ອງ ໂສກເສົ້າເສຍໃຈກັບເຫດການທີ່ເກີດຂຶ້ນ. ເພິ່ນວ່າ ຖ້າຫາກວ່າບໍ່ມີກໍຄືບໍ່ບອກກັນຕົງໆ ວ່າຊັ້ນ ເປັນຫຍັງຕ້ອງມາຕົວະມາຕົ້ມກັນແບບນີ້ ວ່າຊັ້ນ. ໜຸ່ມໄທຈັງຫວັດອຸດອນ ເອົາຄຳປອມໄປໝັ້ນສາວລາວ ຮູ້ທີຫຼັງວ່າເປັນຂອງປອມ ໂຄດເສຍຄວາມຮູ້ສຶກ ວ່າຊັ້ນ. ໄປພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນເນາະ. ກ່ອນອື່ນເບິດ ສາວຫຼ້າກໍຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດມານຳສະເໜີຄລິບນີ້ຕໍ່ເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ມັນເປັນຂອງປອມ ໃສ່ພລາສຕິກມາ ມັນເປັນຂອງປອມ. ແມ່ນບໍ່? ເພິ່ນບອກເອງບໍ່? ເພິ່ນມາແຕ່ຮ້ານຄຳເລີຍ. ດຽວໃຫ້ເບິ່ງນຳກັນກໍໄດ້ເນາະ. ຈັ່ງໃດທຸກຄົນ ມັນເປັນຂອງປອມ ມາແຕ່ຮ້ານຄຳເລີຍ. ໂດຍ ໄປດູເບິ່ງເນາະ. ຄວາມຮູ້ສຶກ ເຂົ້າໃຈຄວາມຮູ້ສຶກເນາະ. ຄືຄັນວ່າບໍ່ມີກໍຄືແບບໃຫ້ບອກຕົງໆເນາະ ບໍ່ມີຕົງໆ ບໍ່ໄດ້ ບໍ່ໄດ້. ໂດຍ ເຮົາກໍຍັງຍອມຮັບເນາະ. ໂດຍ ເຮົາບໍ່ມັກຕົວະເນາະ ໄດ້ ໂດຍ ກະເພິ່ນກະມີແບບອັນນັ້ນຄັກແນ່ ໂດຍ ວ່າທີ່ຕົວເອງກະບໍ່ແມ່ນແລ້ວນີ້ ອ້າຍຢືນຢັນມາໃຫ້ເລີຍນະ. ຂ້ອຍຈະໄປມາມື້ເຊົ້ານີ້ບໍ່ນີ້ນະ. ໂດຍ ຫາເລີຍລະໄປ ໂດຍ ເຂົາກະຊິວ່າເອີຍນະ ບັດນີ້ນະ ວ່າເຂົາກະວ່າ ວ່າເຂົາໄປຊື້ຂອງປອມມາໃຫ້ເຈົ້າ. ໂດຍ ໄອ້ນ້ອງມາໃຫ້ ໂດຍ ເພິ່ນກະຄິດວ່າຂອງແທ້ເນາະ ເຮົາກະ ຄັນວ່າຍັງບໍ່ທັນມີກະບອກບໍ່ທັນມີ. ໂດຍ ບອກບໍ່ທັນໄດ້ ບໍ່ທັນໄດ້ເນາະ. ຫຼາຍໆຄົນ ເອົາມາໃຫ້ສອງຄົນ ເຈົ້າເຮັດບໍ່ໄດ້ ເຂົາເຮັດບໍ່ໄດ້. ໂດຍ ເພິ່ນວ່າຂາຍໄດ້ເນາະ ວ່າເພິ່ນໄປຂາຍຫຼາຍໆໂຕ ກໍຕັ້ງໃຈມາເດ້. ໂດຍ ມັນບໍ່ແມ່ນຈັ່ງຊີ້ເນາະ ກໍຄືຄົນຂີ້ຕົວະເນາະ. ແມ່ນ ໂດຍ ແມ່ນໆ ເອົາໄປໄວ້ຊື້ຂອງກິນກໍບໍ່ໂອເຄ. ໂດຍ ຂອງແທ້ກໍບໍ່ແທ້ເນາະ. ຍັງບໍ່ທັນໄດ້ ກໍຍັງບໍ່ທັນໄດ້. ໂດຍ ໂອເຄ ໂທຫາແມ່ນບໍ່? ຖ້າກໍບໍ່ແມ່ນອີກ. ໂດຍ ໂອ້ ເຮົາກໍດີໃຈ ເອົາ ບໍ່ມັກຕົວະນີ້ນະ ເປັນໂດຍ ບໍ່ມີຄຳ ເປັນເດັກອັນນີ້ໄງເນາະ. ຄືເພິ່ນຢາກໄດ້ຄົນນະ ເພິ່ນກໍບໍ່ໄດ້ຄິດວ່າຊິແບບເປັນແບບນີ້ ບໍ່ຄິດວ່າເຂົາຊິມາຫຼອກ. ບໍ່ ເພິ່ນບໍ່ຄິດວ່າຄຳໄທນະ ມັນຈະເປັນສີແບບນັ້ນນະ. ແມ່ນ ເພິ່ນກໍແຂງໃຈຢູ່ ແຂງໃຈ ແຕ່ວ່າຊື່ໆນະ ແຕ່ວ່າຄິດຢູ່ວ່າ ຄັນຄຳ ເຮົາບໍ່ໄດ້ຄິດແບບໃດນະ ບໍ່ໄດ້ ແຕ່ຖາມຄົນຫັ້ນນະ. ໂດຍ ແນວເຮົາກໍເອົາໄດ້ເນາະ ແບບຫຼາຍຄົນກໍແບບ ເອົາໄດ້ ແລ້ວເພິ່ນຍັງບໍ່ທັນມີເງິນມາກໍເອົາໄດ້ ເຂົາຊື້ນະກິນໄດ້. ໂດຍ ໜຸ່ມອຸດອນບໍ? ຕົ້ມສາວລາວແລ້ວເນາະ ເຄິ່ງໜຶ່ງທຸກຄົນເລີຍ. ໄປແລ້ວຈິດໃຈເພິ່ນ 50 ເປີເຊັນເນາະ. ມີແຕ່ວ່າຫຼຸດ ຫຼືວ່າລໍໃຫ້ເພິ່ນມາແກ້ໂຕເນາະ ຫຼືວ່າອອກມາອະທິບາຍກັບເລື່ອງນີ້ວ່າຊັ້ນ. ໂດຍ ກັບແລ້ວ ຕອນນີ້ນະ ຈະມີແຕ່ວ່າລໍວ່າເພິ່ນແມ່ນຫຍັງຄືມາຫຼອກກັນນະ. ໂດຍ ໂດຍ ເພິ່ນກໍໄດ້ເວົ້າທາງເອື້ອຍເນາະ ວ່າຮູ້ຈັກວ່າທາງເອື້ອຍໄປສົ່ງເພິ່ນຫັ້ນນະ. ອັນນີ້ນະ ຮູ້ກ່ອນທີ່ເພິ່ນຊິເມືອ ຫຼືວ່າຮູ້ຫຼັງ? ຮູ້ຫຼັງ ຮູ້ຫຼັງ ເພິ່ນເອົາໄປຂາຍບໍ? ເອົາມາທີ່ນີ້ ຄົນມັນເວົ້າຫຼາຍຄົນເວົ້າຫັ້ນນະ ກໍເລີຍມີສອງຄົນເວົ້າ ຫຼາຍຄົນເວົ້າມັນຂອງປອມ ເພາະວ່າສີອັນນີ້ນະ ແມ່ນຢູ່ຄຳໄທເລີຍເນາະ ແຕ່ວ່າມັນເປັນສີນີ້ແລ້ວນະ. ໂສດມາກວ່າ ລາວກໍເວົ້າຈາກໃຈລາວແທ້ ບໍ່ມັກຄົນຂີ້ຕົວະ. ໂດຍ ລາວບໍ່ມັກໄອ້ຂີ້ຕົວະເນາະ. ແລ້ວບັດນີ້ນະ ລາວກໍກ້າສາບານ. ໂດຍ ເພິ່ນເວົ້ານະ ວ່າເລື່ອງ ແລ້ວກໍລູກກໍຍັງບໍ່ຈັກເລື່ອງໃດ ຫຼືວ່າອັນເບິ່ງໃສ່ພໍ່ແທ້ນະ ຈັກມັນເປັນຈັ່ງໃດເນາະ ຂະໜາດທີ່ເຮົານີ້ກໍຍັງໄດ້ ບໍ່ໄດ້ຄິດວ່າຈະໄດ້ ແຕ່ວ່າເຮົາຄິດວ່າເຮົາ ຖາມວ່າເພິ່ນໜ້າຈະບໍ່ໄດ້ ເພິ່ນຈະມານະ. ແຕ່ຕອນນີ້ເຂົາເວົ້າມີຄົນແບບ ເວົ້າເພິ່ນວ່າມັນເປັນໄດ້ຄົນເນາະ ຄົນຕົວະເນາະ. ຄັນມານີ້ຊື່ໆກໍມີວ່າເນາະ ອັນນີ້ເພິ່ນວ່າເອົາອັນ ນີ້ແຫຼະພີ່ນ້ອງ ອັນນີ້ກໍຄືຄລິບເນາະພີ່ນ້ອງ ຕາມທີ່ສາວຫຼ້າຈັບໃຈຄວາມໄດ້ຫັ້ນນະ. ສາວລາວເພິ່ນກໍບອກວ່າ ບໍ່ໄດ້ທອງກໍບໍ່ເປັນຫຍັງ ເພາະວ່າບໍ່ໄດ້ຢາກໄດ້ສິ່ງຂອງ ຢາກໄດ້ຄົນວ່າຊັ້ນ. ໃຊ້ຄຳວ່າເຮົາຮັກກັນດ້ວຍໃຈ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ສາວຫຼ້າພະຍາຍາມຟັງຈາກປາກຜູ້ຖືກຫຼອກຫັ້ນນະ ສາວລາວຫັ້ນແຫຼະ ແຕ່ສາວຫຼ້າກໍຟັງຈັບໃຈຄວາມບໍ່ຄ່ອຍໄດ້ປານໃດ ເພາະຊິໄດ້ຍິນແຕ່ສຽງຄົນທີ່ຖ່າຍຄລິບນະຫຼາຍກວ່າເນາະພີ່ນ້ອງ. ຄືຢ່າງເຄສນີ້ຫັ້ນນະພີ່ນ້ອງ ສາວຫຼ້າບໍ່ໝັ້ນໃຈເດີ້ວ່າເປັນເຄສເປີດໃຈຫຼືບໍ່ເນາະ ເພາະວ່າຕາມທີ່ເບິ່ງນີ້ຫາ ແບບມີຄົນມາຖ່າຍລົງຊ່ອງ ຖ່າຍລົງໂຊຊຽວນີ້ຫາ ສ່ວນຫຼາຍອາດຊິເປັນເຄສເປີດໃຈຫຼືເປາເນາະ. ຊິປະມານວ່າ ສາວຄົນນີ້ຫາເປີດໃຈຮັກໜຸ່ມໄທເດີ້ ທາງໜຸ່ມໄທເພິ່ນກໍເລີຍແບບຮັກສາວລາວ ແລ້ວກໍຢາກມາຂໍຢາກມາໝັ້ນຫັ້ນນະພີ່ນ້ອງ ແຕ່ດັນເອົາທອງປອມມາຫັ້ນນະ. ອັນນີ້ສາວຫຼ້າກໍບໍ່ຮູ້ຈິດຈຳນົງຂອງບ່າວໄທເດີ້ ວ່າເພິ່ນຄິດແບບໃດ ເພິ່ນອາດຊິແບບວ່າລອງໃຈບໍ່ ຫຼືວ່າຈັ່ງໃດຫັ້ນນະ. ແຕ່ສາວລາວເພິ່ນກໍບອກວ່າ ເພິ່ນເສຍຄວາມຮູ້ສຶກໄປແລ້ວ ເພິ່ນວ່າ ໃນສິ່ງທີ່ເກີດຂຶ້ນນະ ແບບໂຄດເສຍຄວາມຮູ້ສຶກ ເພິ່ນວ່າ ແລະ ອີກຢ່າງກະຄລິບມັນກໍອອກສູ່ໂຊຊຽວຫັ້ນນະພີ່ນ້ອງ. ຄືຢ່າງທາງໃນບ້ານໃນເມືອງກະຮູ້ແລ້ວວ່າມາຂໍມາໝັ້ນຫັ້ນນະ ແລ້ວບັດສຸດທ້າຍແລ້ວພໍມາຮູ້ວ່າເປັນທອງປອມນີ້ຫາ ຊິເປັນຈັ່ງໃດຕໍ່ໄປຫັ້ນນະ ກະປະມານວ່າເສຍໜ້າເສຍຕາອີ່ຫຍັງປະມານນີ້ແຫຼະພີ່ນ້ອງ. ສາວຫຼ້າກະໃຊ້ຄຳວ່າເຫັນໃຈກ່ຽວກັບເຫດການນີ້ຢູ່ເນາະ ແຕ່ກະເຮົາບໍ່ຮູ້ຕື້ນເລິກໜາບາງນະເປັນແບບໃດເນາະພີ່ນ້ອງ. ເຮົາກໍຕ້ອງຖ້າຟັງຄວາມສອງຝ່າຍຫັ້ນນະ ວ່າທາງໜຸ່ມໄທເພິ່ນມີຈິດຈຳນົງແບບໃດ ມີຈິດເຈດຕະນາແບບໃດຫັ້ນນະພີ່ນ້ອງ. ເຮົາກໍຖ້າເບິ່ງກັນຕໍ່ໄປເນາະພີ່ນ້ອງເນາະ. ທຸກມື້ນີ້ເຮົາບອກເລີຍວ່າຄວາມສຳພັນຂອງໄທລາວຫາ ມາກກວ່າຄຳວ່າບ້ານພີ່ເມືອງນ້ອງ. ທຸກມື້ນີ້ຫາ ຄຳວ່າໄທກັບລາວນະ ໃຊ້ຄຳວ່າເປັນພີ່ນ້ອງ ເປັນສາຍເລືອດດ້ວຍຊ້ຳຫັ້ນນະພີ່ນ້ອງ. ເພາະວ່າຄູ່ຮັກໄທລາວກໍເພີ່ມຂຶ້ນຫຼາຍຫັ້ນນະ. ຄືຢ່າງສາວລາວກໍບອກເລີຍວ່າຮັກໜຸ່ມໄທ ຄືຢ່າງໜຸ່ມໄທກໍບອກເລີຍວ່າຮັກສາວລາວຫັ້ນນະພີ່ນ້ອງ. ກໍເລີຍເຫັນມາໂດຍຕະຫຼອດວ່າ ຄູ່ຮັກໄທລາວ ແບບວ່າສ້າງຄອບຄົວອີ່ຫຍັງແບບນີ້ ຜູ້ບ່າວໄທມາແຕ່ງສາວລາວອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ກໍຊິເຫັນບ່ອຍໆເນາະ ກໍເປັນສິ່ງທີ່ດີຫັ້ນແຫຼະພີ່ນ້ອງ. ຄວາມຮັກມັນບໍ່ມີພົມແດນຢູ່ແລ້ວຫັ້ນນະ ເຖິງຊິເປັນຄົນໄທ ເຖິງຊິເປັນຄົນລາວ ເຮົາກໍມີຫົວໃຈທີ່ຮັກກັນຫັ້ນນະພີ່ນ້ອງ. ກໍມັນເປັນສິ່ງທີ່ບໍ່ຜິດນະ ເປັນສິ່ງທີ່ຖືກຕ້ອງຫັ້ນແຫຼະ. ແຕ່ການທີ່ເຮົາແບບວ່າມາຂໍມາອີ່ຫຍັງກັນ ເຮົາກໍຕ້ອງຢູ່ໃນກົດໝາຍອີ່ຫຍັງປະມານນີ້. ຄືຢ່າງເຄສນີ້ກໍຄືທາງນາຍບ້ານ ທາງຜູ້ໃຫຍ່ໄດ້ຮັບຮູ້ແລ້ວວ່າ ທາງບ່າວໄທນະມາຂໍສາວລາວ ກໍເອົາທອງມາໝັ້ນອີ່ຫຍັງແບບນີ້ເນາະ. ບັດສຸດທ້າຍແລ້ວກໍທາງສາວລາວເພິ່ນກໍໄປພິສູດເບິ່ງຫັ້ນແຫຼະວ່າ ອາດຊິໄປເຊັກເບິ່ງຢູ່ໃນຮ້ານທອງ ຫຼືວ່ານຳທອງນີ້ໄປຂາຍຫັ້ນນະພີ່ນ້ອງ. ສຸດທ້າຍແລ້ວທາງຮ້ານທອງເພິ່ນກໍບອກມາວ່າທອງນີ້ຫາບໍ່ແມ່ນຂອງແທ້ ເປັນຂອງປອມວ່າຊັ້ນ. ເພິ່ນກໍເລີຍແບບເສຍຄວາມຮູ້ສຶກຫັ້ນນະ ກ່ຽວກັບເຫດການທີ່ເກີດຂຶ້ນ. ອະນາຄົດຊິເປັນຈັ່ງໃດກໍຍັງບໍ່ຮູ້ ຊິປະມານນີ້ແຫຼະ. ຖ້າຟັງເບິ່ງທາງບ່າວໄທເພິ່ນຊິອອກມາຊີ້ແຈງແບບໃດ ອີ່ຫຍັງປະມານນີ້ເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ກະບໍ່ຮູ້ຊິວ່າຈັ່ງໃດຄືກັນເນາະ. ກະຂໍເປັນກຳລັງໃຈໃຫ້ທັງສອງຄົນເນາະ ຂໍໃຫ້ເຄຍໃຈກັນໄດ້ ຂໍໃຫ້ມາແບບເປັນຄູ່ຜົວຕົວເມຍກັນຄືເກົ່ານະພີ່ນ້ອງ. ທຸກຢ່າງມັນກະມີທາງອອກເນາະ ອາດຊິມີເຫດຜົນບາງຢ່າງກະໄດ້ ອີ່ຫຍັງປະມານນີ້. ທາງສາວລາວເພິ່ນກະບອກວ່າ ເພິ່ນບໍ່ມັກແທ້ໆ ກະຄືຄຳໂກຫົກ ຄຳຫຼອກລວງ ອີ່ຫຍັງປະມານນີ້. ບໍ່ມີທອງມາກະບໍ່ເປັນຫຍັງ ກະມີແຄ່ເງິນເລັກໆນ້ອຍໆ ມາຈັດງານ ຊື້ຜັກຊື້ໝີ່ກິນກະບໍ່ເປັນຫຍັງຫັ້ນນະ. ຂໍແຕ່ຢ່າຂີ້ຕົວະ ເພິ່ນວ່າປະມານນີ້ເນາະ. ເບິ່ງເພິ່ນກໍຄືຊິແບບໂສກເສົ້າເສຍໃຈຫັ້ນແຫຼະ ແບບຮ້ອງໄຫ້ຢູ່ຕະຫຼອດເວລາຫັ້ນນະ ກ່ຽວກັບເຫດການທີ່ເກີດຂຶ້ນເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກໍຂໍເປັນກຳລັງແຮງໃຈໃຫ້ເດີ ຂໍໃຫ້ທັງສອງຄົນເຄຍໃຈກັນໄດ້ເນາະ ແລ້ວກໍກັບມາເປັນຄູ່ຮັກກັນໄດ້ຄືເກົ່າເນາະພີ່ນ້ອງ. ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.